ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ຕັດພາບມາຕອນເຊົ້າເດີພີ່ນ້ອງ ມື້ນີ້ກໍມາກ່ຽວຫຍ້າໃຫ້ງົວເນາະພີ່ນ້ອງ ວ່າງົວບ່າວເອມັນສຳບາຍເນາະ ມັນດູດຸພີ່ນ້ອງ. ເຮົາຢາກເອົາເຟືອງໃຫ້ກິນກໍບໍ່ກິນ ຫາກົກກະຖິນມາກໍບໍ່ກິນພີ່ນ້ອງ. ເລີຍມາກ່ຽວຫຍ້າຢູ່ນາອ້າຍດອນເນາະ ຢູ່ແຖວເພິ່ນຕັດເຂົ້າແລ້ວນີ້ແຫຼະພີ່ນ້ອງ ແຖວຕໍ່ເຟືອງແຖວອັນນີ້ແຫຼະ ລອງມາກ່ຽວໃຫ້ເພິ່ນເນາະ ວ່າຊິເອົາໄປໃຫ້ເພິ່ນສອງສອບພີ່ນ້ອງ ໄປລອງເບິ່ງເນາະ ວ່າເຟືອງນີ້ກິນພີ່ນ້ອງເອີຍ. ບໍ່ຈັກບໍ່ຮູ້ຄືກັນເນາະ ຈັກມັນເປັນອີ່ຫຍັງເນາະ. ຕື່ນຂຶ້ນມາກໍຍັງບໍ່ທັນໄດ້ອອກຢູ່ໜອງມັນພີ່ນ້ອງ ແຕ່ຖາມອ້າຍດອນວ່າດຶງອອກໄດ້ບໍ່ອ້າຍດອນ ລາວກໍວ່າດຶງອອກໂລດ ແຕ່ກໍບໍ່ກ້າເນາະ. ແມ່ລາວວ່າບໍ່ພ້າວດຶງ ຢ້ານມັນເປັນຕົວທີບຕົວແລນ ກໍເລີຍບໍ່ດຶງ ກໍເລີຍມາກ່ຽວຫຍ້າໃຫ້ມັນພີ່ນ້ອງ ກ່ຽວຫຍ້າກ່ຽວຕໍ່ເຟືອງມັນເນາະ ເພາະວ່າ ໄປ ດຽວເຮົາໄປກ່ຽວເລີຍພີ່ນ້ອງເອີຍ. ພວກນັ້ນທັນໄດ້ຕື່ນຢູ່ປານນີ້ ປະມານ 3 ໂມງພີ່ນ້ອງ 3 ໂມງແລງຂອງມື້ນີ້ເນາະ. ພວກເຮົາກັບບ່າວດອນຊິໄປພົ່ນເຂົ້າຢູ່ບ້ານນູນສະບັນ ໝ່ອງທີ່ເຮົາໄປພົ່ນຫັ້ນແຫຼະພີ່ນ້ອງ ເພາະວ່າເຂົາແລ້ວເບິດແລ້ວເນາະ. ເຂົາກໍໂທໃສ່ ເຂົາວ່າ 3 ໂມງມາພົ່ນເຂົ້າແດ່ເດີ ເຂົາວ່າ ຄືຊິຕິດໃຈແຮງນະພີ່ນ້ອງ ເພາະວ່າໄປຮອດແລ້ວກະພົ່ນໂລດຫັ້ນນະ ໄປຮອດພວກເຮົາກໍປຸບປັບປຸບປັບ ປູຜ້າປູລານ ຂຶ້ນຫັ້ນເຮັດນີ້ ສຽບກະສອບທຸກຢ່າງເນາະ ໃຫ້ຫັ້ນນະພີ່ນ້ອງ. ເຂົາກໍເລີຍວ່າ ໂອ້ ມັກຄັກແນວນີ້ ໃຜກໍວ່າຄັກ ຄັກໄດ໋ພີ່ນ້ອງເອີຍ. ລົດພົ່ນຂອງເຮົາ ຄັນວ່າບໍລິການດີ ເຂົາກໍວ່າດີ ປີໜ້າເຂົາກໍວ່າ ປີໜ້າ ປີຮື ປີໜ້າເຂົາກໍຊິໃຊ້ບໍລິການເຮົາຕະຫຼອດນະ ເຂົາເວົ້າ. ໄປພີ່ນ້ອງ ດຽວເຮົາໄປກ່ຽວຫຍ້າກັນ ເພາະວ່ານີ້ກໍສວຍແລ້ວ. ພີ່ນ້ອງ ຖືວ່າບ່າວເອກ່ຽວໄດ້ສອງສອບແລ້ວເນາະ ໄດ້ສອງສອບພີ່ນ້ອງເອີຍ. ກ່ຽວເອົາຕໍ່ເຟືອງ ແລ້ວກໍຫຍ້າອ່ອນໆແຖວນີ້ເນາະ ແຖວຄັນແຖວນາມັນນີ້ນະພີ່ນ້ອງ. ແລ້ວກໍຊິເອົາເມືອໃຫ້ມັນກິນເລີຍເນາະ ເພາະວ່າມັນບໍ່ກິນເຟືອງ ເຟືອງແຫ້ງໆ ທີ່ບ່າວເອໄປຂົນກັບອ້າຍດອນນະ ມັນບໍ່ກິນ. ກໍເລີຍມາກ່ຽວເອົາເຟືອງຕໍ່ຫຍ້າອ່ອນໆແຖວນີ້ເນາະ ພໍໄດ້ບຳລຸງເພິ່ນ ໃຫ້ເພິ່ນມີເຫື່ອມີແຮງນະພີ່ນ້ອງ. ເຫຼືອຕົວດຽວເນາະ ກໍເລີຍບໍ່ຢາກໃຫ້ເປັນຫຍັງນີ້ລະ. ນີ້ພີ່ນ້ອງ ມີນ້ອງແຄດມາກ່ຽວຊ່ອຍບາງຢ່າງນີ້ ແລ້ວກ່ຽວແຖວນີ້ນີ້ ກ່ຽວຕໍ່ເຟືອງຕໍ່ຫຍ້າແຖວນີ້ແຫຼະເນາະ ມັນກໍຍັງຂຽວຢູ່ ຢູ່ນາອ້າຍດອນຄືເກົ່າ. ໄດ້ສອງສອບພີ່ນ້ອງເອີຍ ເອົາໄປໃຫ້ມັນກິນເນາະ ເພາະວ່າເຟືອງແຫ້ງໆ ແຕ່ມັນບໍ່ກິນ ໄປກອງຫຍ້າກະຖິນກໍບໍ່ກິນ ກໍເລີຍມາກ່ຽວເຟືອງໃຫ້ມັນຊະເນາະ. ໄປພີ່ນ້ອງ ດຽວບ່າວເອຊິເດີນທາງກັບເນາະ. ວຽກກໍຍັງຫຼາຍພີ່ນ້ອງເອີຍ ຍັງຊິຈັກຕອກອີກເນາະ ຕອກມັດເຂົ້ານີ້ກໍທັນໄດ້ພໍໄດ໋ພີ່ນ້ອງ ເພາະວ່າມັນຕ້ອງເອົາຫຼາຍເຕີບໄດ໋ ເພາະວ່າບ່າວເອນີ້ກໍຈັກນີ້ໄລ່ປະມານຢູ່ສອງປ່ອງ ສອງປ່ອງກວ່າແລ້ວເນາະ ສອງລຳກວ່າ ລົງມາສອງປ່ອງ ສອງລຳກວ່າແລ້ວເນາະ. ອີກຈັກລຳໜຶ່ງ ອີກຈັກລຳໜຶ່ງກໍຖືວ່າພໍດີແລ້ວພີ່ນ້ອງ ເພາະວ່າບ່າວເອກໍໄດ້ຫຼາຍເຕີບແລ້ວ ເກືອບຊິພໍແລ້ວເນາະ. ຈັກຕອກ ໃຄແນ່ມັນມີຂອງຈັກຕອກພີ່ນ້ອງເອີຍ ຄັນໄປໃຊ້ມືໃຊ້ພ້າເລົາຄືຜູ້ເຖົ້າຜູ້ແກ່ເພິ່ນນີ້ກໍເຮັດບໍ່ເປັນ. ມັນມີຂອງຈັກຕອກ ອີ່ພໍ່ລາວຊື້ໄວ້ເລີຍ ຍັດເຂົ້າໄປທີ່ບ່າວເອຖ່າຍເບິ່ງ ມັນກໍອອກມາເປັນເສັ້ນເປັນເສັ້ນ ກໍໂອ້ ພີ່ນ້ອງເອີຍ ກໍທຸນແຮງໄປຫຼາຍເຕີບເນາະ ສຳບາຍໄປຫຼາຍເຕີບ. ໄປ ແລ້ວບ່າວເອເດີນທາງກັບກ່ອນພີ່ນ້ອງເອີຍ ຖ້າເອົາຫຍ້າເມືອໃຫ້ງົວກິນເນາະ ຢ້ານມັນສວຍ ຢ້ານມັນອັນນີ້ ຍັງໄດ້ພີ່ນ້ອງເອີຍ. ເວີຍ ເອົາເຟືອງມາເນາະ ເອົາຫຍ້າມາ ລູກມາ. ລຸກ ລຸກ ລຸກຂຶ້ນ ລຸກຂຶ້ນ ບໍ່ຢາກລຸກເລີຍ. ເອົາ ແຮງຫຍ້ຳຫຍ້າກໍຊິບໍ່ມີ ໄປບອກເຂົາມາສັກຢາໃຫ້ພີ່ນ້ອງເອີຍ ຢາແກ້ອັກເສບກັບຢານີ້. ກິນ ກິນ ບໍ່ໄດ້ກຽມມາສອງສອບເນາະ ຢ້ານເບິດ ມື້ແລງຊິໄປກຽມໃຫ້ອີກ. ນີ້ ຫຼັງຈາກໄປກ່ຽວຫຍ້າມາໃຫ້ງົວ ບ່າວເອກໍອອກມາຈອບນ້ຳພີ່ນ້ອງ ກໍຊິມີປະມານນີ້ເນາະ ເຂົ້າບ່າວເອເນາະ ກຳລັງຖອກ ກຳລັງໝານພີ່ນ້ອງເອີຍ ກຳລັງແບບ ນີ້ໆ ອງອ້າຍຫຼອນມັນສຸກແລ້ວ ປີໜ້າຊິເອົາເຂົ້າແລງມາໃສ່ພີ່ນ້ອງເອີຍ ມັນຈັ່ງສຸກໄວໆ. ອັນນີ້ ໂອ້ຍ ມັນເປັນຍ້ອນນ້ຳຖ້ວມແດ່ພີ່ນ້ອງ ນ້ຳຖ້ວມມັນຫຼາຍໆເນາະ ມັນກະລັງ ມັນກະອັນນີ້ ນ້ຳສຸກພີ່ນ້ອງເອີຍ. ບາງຢ່າງນີ້ກະນ້ຳຖ້ວມ ບາງຝົນຕົກແຮງໆນີ້ກະຖ້ວມ ມັນກະໄດ້ລັງຫຼາຍ. ຕາມແຕ່ເກົ່າຫວ່ານກ່ອນໝູ່ນີ້ ມັນຊິສຸກແລ້ວ ປານມັນອັນນີ້ແດ່ ປານນີ້ເນາະ. ອັນນີ້ບາງທີເຮົາກະແຕກຮວງແຕກໜອງອອກມາ. ສ່ຳນີ້ກະຖືວ່າໂອເຄຢູ່ເນາະ ກະຖືວ່າໄດ້ຢູ່ພີ່ນ້ອງ ງາມຢູ່. ດຽວຊິພາຍ່າງເບິ່ງອັນນີ້ ນີ້ ບ່າວເອຈັກຕອກໄວ້ພໍດີແລ້ວນີ້. ຕາມແຕ່ເກົ່າມັນກະເປັນໝາກອັນນີ້ແບບນີ້ແຫຼະພີ່ນ້ອງ. ມັນກະເປັນໝາກຂຽວໆເຫຼືອງອັນນີ້ແບບນີ້ແຫຼະ. ອັນນີ້ມັນຍັງອັນນີ້ຢູ່ ເບິ່ງຕິ ເຂົ້າບ່າວເອ ກະຊິມີປະມານນີ້ແຫຼະພີ່ນ້ອງ. ງາມຢູ່ ແຕ່ມັນນັ້ນສຸກ ຄືອ້າຍຫຼອນເວົ້າຫັ້ນແຫຼະ ເຂົ້າຂາວເຂົ້າແລງມັນຊິສຸກຕ່າງກັນ ເຂົ້າແລງມັນຊິສຸກກ່ອນ ເຂົ້າຂາວມັນຊິສຸກ ມັນຊິນານສຸກພີ່ນ້ອງ ມັນຊິຫຼັງ. ເຫັນບໍ່ ສູງຄັກອີ່ຫຼີ ງາມມັນເດ. ປີນີ້ຜົນຜະລິດເອົາຈັກ 90 ສອບກະພໍລະພີ່ນ້ອງ ບໍ່ໄດ້. ງາມຢູ່. ລົງມືເຮັດໂດຍຕົວເອງ ຖືວ່າພູມໃຈເດ້ພີ່ນ້ອງ ກະຖືວ່າຄັກ. ນ້ຳຖ້ວມມັນພີ່ນ້ອງເອີຍ ມັນໄດ້ນານສຸກ ມັນໄດ້ຫຼັງໄປ. ເລີ່ມເດ້ ເລີ່ມແລ້ວ ອີກເດືອນໜຶ່ງ ອີກ 3 ທິດ 4 ທິດກະໄດ້ກ່ຽວແລ້ວນີ້ ເລີ່ມແລ້ວ ມີເຖິງແລ້ວບໍ່ນີ້. ແດດໆເຂົ້າມາ ແລ້ວກະເປັ່ງນ້ຳອອກເບິດ ແລ້ວກະແມ່ນແລ້ວໄດ໋ນີ້. ແຖວນີ້ມັນກະເລີ່ມແລ້ວເດ້ພີ່ນ້ອງເອີຍ ເລີ່ມເປັນນ້ຳນົມນ້ຳນິ້ມ. ຄັນໃຫ້ພໍເໝົາກະທັນໄດ້ພໍເໝົາຊ້ຳພີ່ນ້ອງ ເຮັດເຂົ້າເໝົາກະທັນເຮັດພໍ ບໍ່ທັນໄດ້ພໍດອກ ເຂົາວ່າ ມັນຍັງອັນນີ້ຢູ່. ແຖວນີ້ງາມອີ່ຫຼີແຖວນີ້ ບ່າວເອໃສ່ຝຸ່ນມັນ ບ່າວເອບານໜາອີ່ຝຸ່ນແທ້ ບາງຮອບແລກນະ ບານສອງຮອບຝຸ່ນ ງາມແຮງ. ສູງອີ່ຫຼີພີ່ນ້ອງເອີຍ. ຄັກຢູ່ເນາະນີ້. ໂອ້ ມີເຂົ້າແດງປົນອີກວະ. ນີ້ ນີ້ ນີ້ໝາກເງາະກິນພີ່ນ້ອງ. ມັນກະຊິບໍ່ງາມປານໃດ. ມັນຄືແຖວນັ້ນງາມຢູ່ ໄດ້ຢູ່. ບາງທີເປັນກ້ອນເປັນກ້ອນຢູ່ພີ້ ໝ່ອງງາມໆນີ້. ສູງຈົນພຽງໜ້າເອິກພີ່ນ້ອງເອີຍ. ງາມອີ່ຫຼີເອົາຫຼໍວະ ງາມແຮງ. ກະຊິມີປະມານນີ້ເນາະພີ່ນ້ອງ ອອກມາຈອບເຂົ້າ ຫຼັງຈາກໄປກ່ຽວຫຍ້າມາໃຫ້ງົວມື້ເຊົ້ານີ້. ງົວບໍ່ສຳບາຍພີ່ນ້ອງ ລູລູກ ກະໄປບອກແພດມາສັກຢາໃຫ້ເນາະ ຢ້ານເພິ່ນຕາຍຫັ້ນນະ. ໂອ້ ໃຜມາໃສ່ຈິບຢູ່ນີ້ວະ. ໜໍ່ໄມ້ເບິດແລ້ວເດ້ ໜໍ່ໄມ້ນີ້. ໃຜມາໃສ່ຈິບໄວ້ວະ. ນີ້ ເຂົາໃສ່ຈິບ. ບ່າວເອຊິເດີນທາງກັບພີ່ນ້ອງເອີຍ. ຕັດພາບມາເຮືອນເດີພີ່ນ້ອງເອີຍ. ມາແຕ່ພົນເຂົ້າເນາະ ກະຟ້າວມາລັງໄຟເພິ່ນພີ່ນ້ອງ ຢ້ານຍຸງກັດເພິ່ນ. ຕົກຕຽງ. ນີ້ກໍໂອເຄແລ້ວພີ່ນ້ອງເອີຍ ກໍຖືວ່າມັນຢືນໄດ້ແດ່ແລ້ວເນາະ ແລ້ວກໍທ້ອງກໍເລີ່ມມີຊີ້ນມີໜັງແດ່ໜ້ອຍໜຶ່ງເນາະ ແຕ່ກໍຍັງຈ່ອຍຢູ່. ເຊົາໄດ໋ ເຊົາໄດ໋ ຊິວ່າເຈັບມາເປັນຢູ່ນີ້ ຟ້າວເຊົາ ຟ້າວໄປຫາລູກ ເຫັນບໍ່? ບ່າວເອກກ່ຽວຫຍ້າມາໃຫ້ມັນເນາະ ກ່ຽວເຟືອງ ຕໍ່ເຟືອງ ພວກຫຍ້າແຖວໜ້າໄອ້ດອນນະພີ່ນ້ອງ ເປັນ ຕອນນີ້ມັນກໍຢືນໄດ້ແດ່ລະ. ເບິ່ງ ຊິເອົານີ້ອອກໃຫ້ເບິ່ງ. ນີ້ໃນກົ້ນມັນນີ້ພີ່ນ້ອງ ນ່ອງມັນນີ້ເນາະ ນ່ອງງົວໃນກົ້ນນີ້ມັນກະອອກແລ້ວເນາະ. ອີ່ແມ່ມາດຶງເບິ່ງ ມາຈັບເບິ່ງພີ່ນ້ອງ ຈັບເບິ່ງຄ່ອຍໆ ລອກແລ້ວວ່າ ກໍເລີຍມັນກໍຫຼຸດອອກ. ໂອ້ຍ ມີແຮງເຕີບພີ່ນ້ອງເອີຍ ກໍຖືວ່າທ້ອງມັນກໍເລີ່ມໃຫຍ່ໜ້ອຍໜຶ່ງ ເລີ່ມຢືນ ເລີ່ມມີເຫື່ອມີແຮງ ກິນຫຍ້າກິນເຟືອງໄດ້ແລ້ວເນາະ. ໂອ້ ພີ່ນ້ອງເອີຍ ບ່າວເອຄິດໜັກນຳງົວນີ້ແຫຼະ ໃສ່ມາໃສ່ກໍມີແຕ່ແນວ ມີແຕ່ບົດນີ້ ຫຍ້າງາມບໍ່ງາມກໍບໍ່ກິນ. ຟ້າວເຊົາໄດ໋ ຟ້າວໄປຫາລູກຫາເຕົ້າ ຢູ່ດີມີແຮງ. ບ່າວເອດັງໄຟໃຫ້ມັນເນາະ ນີ້ ບໍ່ເປັນຫຍັງດອກເນາະພີ່ນ້ອງ. ບ່າວເອຄິດວ່າມັນໃກ້ເຟືອງໜ້ອຍໜຶ່ງ ເພາະວ່າເຟືອງມັນກໍເລີ່ມເບິດແລ້ວລະ ກໍເລີຍດັງເອົາເນາະ ໃກ້ເຮືອນໜ້ອຍໜຶ່ງ ແລ້ວກໍໃກ້ເຟືອງໜ້ອຍໜຶ່ງເນາະ ຢ່າມັນ ສຸມໄຟໄລ່ຍຸງໄປພີ່ນ້ອງເອີຍ ໃຫ້ຄວາມອົບອຸ່ນເພິ່ນ. ຟ້າວເຊົາໄດ໋ ຟ້າວຢູ່ດີມີແຮງ ໄປຫາລູກຫາເຕົ້ານຳ ມາເຮືອນມາຊານຕໍ່ປະ. ຫຍ້າຂຽວໆ ນ້ຳໃສໆ ຕັກມາໃຫ້ກິນບຳລຸງ. ຢາກໍສັກແລ້ວພີ່ນ້ອງ ໃຫ້ແພດໝໍສັກໃຫ້ເນາະ ເພາະວ່າມີນາຍບ້ານເພິ່ນເປັນສັດຕະວະແພດສັດພີ່ນ້ອງເອີຍ. ຮັກສາຢາບຳລຸງ ແລ້ວກໍຢາຕ້ານເຊື້ອ ຢາແກ້ປວດ ຫຍັງຄົບຊຸດເພິ່ນໃສ່ໃຫ້ເນາະ. ເບິດໄປ 2-3 ແສນລະ ເຊົາໆ ເບິດເງິນເບິດຄຳລະ. ໄປພີ່ນ້ອງເອີຍ ບ່າວເອຂໍໂຕໄປອາບນ້ຳອາບໃນ ກິນເຂົ້າກິນນ້ຳກ່ອນເນາະ. ມາຕັ້ງແຕ່ພົນເຂົ້າກໍຢູ່ພີ້ເດີພີ່ນ້ອງເອີຍ ຫາກໍໄດ້ມາເຮືອນ. ພໍ້ກັນຄລິບໜ້າເດີ ບາຍບາຍ.